ວັນທີ 14 ມີນາທີ່ຜ່ານມາ, ນອກຈາກຈະເປັນວັນຄ້າຍຄືວັນເກີດຂອງນັກວິທະຍາສາດທີ່ມີຊື່ສຽງໂດ່ງດັງແລ້ວ, ຍັງເປັນວັນແຫ່ງການສູນເສຍບຸກຄະລາກອນແຫ່ງສະຕະວັດທີ 21. ສະບາຍດີ, ຂ້າພະເຈົ້າມີຊື່ວ່າ ນາງ ໄຊລີ ໄຊຍະຊ້າງ ສາຂາຄູຟີຊິກ ປີ 1. ມື້ນີ້ຂ້າພະເຈົ້າຊິມາເລົ່າເລື່ອງປະຫວັດຄວາມເປັນມາຂອງ ສະຕີເຟັນ ຮອບກິງ ທີ່ໄດ້ຄົ້ນພົບຄວາມລັບຂອງລູກດັນ, ເຊິ່ງນຳພາໂດຍອາຈານ ປາມີ ສຸວັນນະວົງ. ນັ້ນກໍຄືວັນຈາກໄປໂດຍບໍ່ມີວັນຈະກັບມາຂອງ ສະຕີເຟັນ ຮອບກິງ ເຊິ່ງລາວເປັນຜູ້ຄົ້ນພົບຄວາມລັບຂອງລູກດັນ. ເຊິ່ງ ຮອບກິງ ເຊື່ອວ່າລູກດັນບໍ່ໄດ້ມີຄຸນສົມບັດທີ່ດີເດັ່ນຢ່າງບໍ່ມີທາງກັບມາພຽງຢ່າງດຽວ, ແຕ່ພະລັງງານຍັງສາມາດຈະຫຼຸດອອກມາໄດ້, ເຊິ່ງກໍແມ່ນການແຜ່ລັງສີຂອງລູກດັນ ທີ່ປ່ອຍອອກມາຈາກລູກດັນ ອັນເນື່ອງມາຈາກປາກົດການທາງຄວາມດັນທີ່ຊັບຊ້ອນ ນຳບໍລິເວນໃກ້ຂອບຟ້າຂອງເຫດການຈາກການນຳສະເໜີຂອງທິດສະດີນີ້. ໃນປີ 1974 ກໍໄດ້ເຮັດການແຜ່ລັງສີຂອງວັດຖຸດັນທີ່ໄດ້ຕັ້ງຊື່ໃຫ້ເປັນກຽດແກ່ ສະຕີເຟັນ ຮອບກິງ ໃນຊື່ຂອງລັງສີຮອບກິງຕັ້ງແຕ່ນັ້ນເປັນຕົ້ນມາ. ເຊິ່ງລັງສີຮອບກິງມີທີ່ໄປທີ່ມາຈາກການສຶກສາລັບລົມຂອງຮອບກິງທີ່ວ່າ ໂດຍປົກກະຕິແລ້ວ ລູກດັນມີແຮງດຶງດູດອັນມະຫາສານຫາກມີວັດຖຸ ຫຼື ອັນໃດໆ. ແຕ່ໂຄຈອນໃກ້ກັບຂອບຟ້າຂອງເຫດການນັ້ນ ກໍຄືວັດຖຸ ຫຼື ພະລັງງານທີ່ບໍ່ສາມາດແລ່ນຄວາມໄວຂອງມັນໃຫ້ໜີອອກຈາກລູກດັນໄດ້. ຈາກຄຸນສົມບັດດັ່ງກ່າວອາດຈະສົ່ງຜົນເຮັດໃຫ້ລູກດັນບໍ່ສາມາດມີໝວກ ຫຼື ພະລັງງານທີ່ຫຼຸດລົງໄປໄດ້. ດັ່ງນັ້ນ, ຍິ່ງເວລາຜ່ານໄປຫຼາຍເທົ່າໃດ, ດ້ວຍການແຜ່ລັງສີຂອງຮອບກິງເຮັດໃຫ້ຫຼຸມດຳມີຂະໜາດເລັກນ້ອຍລົງໄປເລື້ອຍໆ, ຈະຫາຍໄປໃນ ເຊິ່ງປະຫວັດຢອບໄຂຂອງການໄຫຼອີກດ້ວຍ. ເມື່ອປີ 1988 ລາວຍັງເປັນຜູ້ໜຶ່ງທີ່ຫຼົງໄຫຼເລື່ອງລາວເວລາຊາຍໜຸ່ມນ້ອຍ, ລວມເຖິງນັກວິທະຍາສາດທີ່ສາມາດເຂົ້າໄດ້ງ່າຍ ແລະ ເປັນກັນເອງ. ຈາກຜົນງານທາງໜັງສືທິທັດ ແລະ ໜັງສືພິມທີ່ເຮົາມັກຈະເຫັນຮອບກິງມາຫຼາຍໆຄັ້ງ, ບໍ່ວ່າຈະເປັນກາຕູນ ຫຼື ສາລະຄະດີ, ໂດຍໜຶ່ງໃນສາລະຄະດີອັນຊົງຄຸນຄ່າຕໍ່ການຮັບຊົມ. ຈາກການສຶກສາໃນເລື່ອງລາວເວລາທີ່ວ່າເຮົາສາມາດເດີນທາງໄປທ່ຽວໃນເວລາໄດ້ແນວໃດ, ຮອບກິງໄດ້ໃຫ້ຄວາມເຫັນໄວ້ວ່າ ການເດີນທາງຂ້າມເວລາສາມາດເກີດຂຶ້ນໄດ້ຈິງ. ເຮົາອາດສາມາດເດີນທາງໄດ້ໄປຍັງອະນາຄົດໄດ້ ດ້ວຍການເລັ່ງຄວາມໄວໃນຍານພາຫະນະ, ເຄື່ອງມືໃນການຍ້ອນເວລາໄປສູ່ອະນາຄົດ. ແຕ່ໃນຂະນະດຽວກັນນັ້ນ, ເລື່ອງລາວການຍ້ອນເວລາ, ເຊິ່ງຮອບກິງໄດ້ໃຫ້ຄຳອະທິບາຍຜ່ານການຕົກລົງງ່າຍໆ ເພື່ອພິສູດວ່າ ການເດີນທາງທ່ຽວໄປໃນເວລາອະດີດນັ້ນຈະເປັນໄປໄດ້ຫຼືບໍ່. ໂດຍເຂົາເຈົ້າໄດ້ຈັດປາຕີ້ເພື່ອຕ້ອນຮັບຜູ້ມາຢ້ຽມຢາມຈາກໂລກອະນາຄົດ, ໂດຍມີການລະບຸເວລາ, ສະຖານທີ່, ມີເອົາໄວ້ໃນບັດເຊີນຢ່າງລະອຽດ. ຮອບກິງເຊື່ອວ່າບັດເຊີນນີ້ສາມາດດຳລົງຕໍ່ໄປໃນມື້ຂ້າງໜ້າ ແລະ ການເດີນທາງຍ້ອນເວລາຕາມມາບັດເຊີນນັ້ນ. ແຕ່ຜົນການທົດລອງນີ້ກາຍເປັນເລື່ອງທີ່ໜ້າຜິດຫວັງ, ເພາະເມື່ອເຖິງເວລາທີ່ນັດໄວ້, ບໍ່ມີນັກເດີນທາງຂ້າມເວລາມາງານປາຕີ້ຂອງເຮົາເລີຍ. ແລະ ນີ້ກໍຄືຂໍ້ມູນບາງສ່ວນທີ່ໄດ້ຖືກລວບລວມມານຳສະເໜີກ່ຽວກັບຊາຍທີ່ເປັນສັນຍະລັກແຫ່ງຄວາມອັດສະລິຍະແຫ່ງຍຸກປັດຈຸບັນ, ລວມເຖິງຜູ້ເປັນຕົວແທນແຮງບັນດານໃຈໃນການສູ້ຊີວິດຂອງຜູ້ສິ້ນຫວັງ ແລະ ເປັນແບບຢ່າງຂອງນັກວິທະຍາສາດສະໄໝໃໝ່ໄປ.